ອັນນັ້ນເວລາຖ່າຍອອກເລືອດ. ອໍ ຖ່າຍເປັນເລືອດ. ໂດຍ ອອກເລືອດ. ເວລາຖ່າຍອອກເລືອດເນາະ. ໂດຍ. ນັ່ງຊີ້ ນັ່ງເຈັບເດ້ ເຈັບ ນັ່ງປົກກະຕິຊີ້ເນາະ. ເຈັບ. ເຈັບ. ໂອ້ ແຕ່ເວລາຖ່າຍມັນອອກເລືອດ. ອອກເລືອດຫຼາຍ. ແຕ່ການຮັກສານີ້ມັນຕ້ອງເຮັດແບບໃດແດ່? ກໍຕ້ອງຜ່າຕັດບໍ່ ຫຼືວ່າຕ້ອງກິນຢາ? ໄປແລ້ວໂຮງໝໍມື້ນັ້ນ ບ່າວຈັນພາໄປແລ້ວ. ບໍ່. ເຂົາມັດເອົາເດ້. ມັດ. ໂດຍ. ແລ້ວໄປຮືໄມ້ມາຈັບ. ໜາມໝາກຈັບ. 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 ຮືໜາມໝາກຈັບ. ຄືໜາມໝາກຈັບອອກ. ແມ່ນ. ເຮັດເຂົ້າໄຮ່ບໍ່? ໂດຍ. ໄດ້ຈັກສອບກໍປີນີ້? ເອົາລູກຢູ່ເຮືອນບໍ່? ໂດຍ. ຫາຢູ່ຫາກິນ ບັດຂອງກິນທຳມະຊາດເຮົາໄດ້ຫາຢູ່ໃນສົງນີ້? ປາ. ເອົາປາບໍ່? ໂດຍ. ຢູ່ຫ້ວຍບໍ່ ຫຼືວ່າຈັ່ງໃດ? ຢູ່ນ້ຳເຊ. ນ້ຳເຊ. ໂດຍ. ໄປເຮັດແນວໃດເອົາ? ດຳເອົາ. ຫຶ? ດຳ. ໂດຍ ດຳກໍຈັບ. ຈັບມືເປົ່ານີ້? ໂດຍ. ເອົ້າ ຈັບໄດ້ບໍ່ເນາະ? ເຮັດ ໄດ້. ເອົາໄຟສາຍເອົາຫຍັງ. ດຳຢູ່ໃນນ້ຳພຸ້ນ? ໂດຍ. ການໃນນ້ຳ. ເອົາ ມັນຢູ່ໃນໃສ? ມັນຢູ່ໃນເຫີບຫີນບໍ່? ໂດຍ. ແກງ ມຸດລົງໄປ. ໂດຍ. ເອົາ ເຮັດສາທິດເບິ່ງດູ ສົມມຸດເອົາຫີນນີ້ບໍ່ຕິດ ເອົານຸ່ມນີ້. ສົມມຸດເອົາຫີນ ເອົາເປັນເຫີບຫີນ ເອົານຸ່ມຕັ້ງໄວ້. ມັນຢູ່ຕາມໃດກໍໄດ້ນະ ຍຸບໄດ້ໝົດ. ໂອ້. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະໄດ້ເດີນທາງມາຮອດຈອດເຖິງເນາະ ພີ່ນ້ອງເອີຍ. ກະພໍດີວ່າມີທາງພໍ່ແສນເນາະ ໄດ້ເຂົ້າມາຫາທາງນ້ອງເອັດ ພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ບໍ່ໄດ້ເຂົ້າມາແຕ່ດົນ ພີ່ນ້ອງເອີຍ. ຖືວ່າຕັ້ງແຕ່ທີ່ວ່າປ້ານ້ອງວິເສຍພຸ້ນແຫຼະ ພີ່ນ້ອງເນາະ ກໍບໍ່ໄດ້ເຂົ້າມາຕັ້ງແຕ່ດົນພຸ້ນແຫຼະ ພີ່ນ້ອງເອີຍ. ເຂົ້າມາຢ້ຽມຢາມຖາມໄຖ່ເບິ່ງເນາະ ພີ່ນ້ອງເອີຍເນາະ ວ່າເປັນຈັ່ງໃດເນາະ ພີ່ນ້ອງເອີຍ. ວ່າຊະ ພີ່ນ້ອງເອີຍເນາະ ຊິເຂົ້າໄປຫາທາງນ້ອງເອັດເພິ່ນເລີຍ ພີ່ນ້ອງເອີຍເນາະ. ວ່າຊະ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ເຂົ້າໄປຫາທາງນ້ອງເອັດກ່ອນ ພີ່ນ້ອງເອີຍເນາະ. ໄປນາ ມາກັບທາງບ່າວສາລີ. ສະບາຍດີເດີ ສະບາຍດີ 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 ສະບາຍດີ. ນ້ອງເຈັດບໍ່? ສະບາຍດີເດີນ້ອງເດີ. ສະບາຍດີແມ່. ສະບາຍດີກ່ອນເດີ. ສະບາຍດີ. ແຈ້ງຢູ່ບໍ່ ບ່າວສາລີ? ແຈ້ງຢູ່ວ່າຊິໄດ້. ແຈ້ງຢູ່ເນາະ. ແມ່ນໆ. ອັນນີ້ກໍເປັນເຄື່ອງຂອງບ່າວແສນເພິ່ນຊື້ມາຕ້ອນເນາະ. ໂດຍ. ກັບຜູ້ຫຼັກຜູ້ໃຫຍ່ ຈຸດປະສົງຂອງທາງຜູ້ໃຫຍ່ເພິ່ນນະ ຢາກຖາມໄຖ່ເບິ່ງອາການວ່າຊັ້ນ. ໂດຍ. ອາການລາວເປັນຈັ່ງໃດຊັ້ນ? ຍັງເຈັບຢູ່. ຍັງເຈັບຢູ່. ເຈັບກະເພາະນີ້ກໍແບບບໍ່ມີເງິນໄປຕໍ່ຢາ. ເຈັບກະເພາະ ບໍ່ມີເງິນໄປຕໍ່ຢາ. ໂດຍ. ເຈັບແຕ່ຫຶງເລີຍ ຢານະເບິດແຕ່ຫຶງເລີຍຢາ. ໝົດແຕ່ຫຶງ ແຕ່ທີມງານບໍ່ເຂົ້າມາ. ຕັ້ງແຕ່ທີມງານແຕ່ກີ້ພຸ້ນເນາະ. ໂດຍ. ແລ້ວໄປນະ. ໂດຍ. ອໍ ໄປເຈັບຢູ່ຫາກໄປເນາະ. ໂດຍ. ເຮັດຢູ່ຕະຫຼອດນະເນາະ. ເຈັບຢູ່ຫາກໄປ ໄດ້ຊັ້ນ ແຕ່ມີຫຍັງແດ່ຢູ່ນະ? ແລ້ວໄປຮືໄມ້ມາຈັບ. ໜາມໝາກຈັບ. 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 ຮືໜາມໝາກຈັບ. ຄືໜາມໝາກຈັບອອກ. ແມ່ນ. ເຮັດເຂົ້າໄຮ່ບໍ່? ໂດຍ. ໄດ້ຈັກສອບກໍປີນີ້ ເຂົ້າໄຮ່ເຮົາ? ໄດ້ 10 ສອບ. ກຸ້ມບໍ່ແຕ່ລະປີ? ບໍ່. ບໍ່ກຸ້ມບໍ່? ໂດຍ. ກໍພີ່ນ້ອງເອີຍເນາະ ມື້ນີ້ກໍມາເຊໂປນ ກັບເປັນຄອບຄົວແລກເລີຍທີ່ເຂົ້າມາຢ້ຽມເນາະ. ໂດຍ. ຕັ້ງຈິດຕັ້ງໃຈໄວ້ຕັ້ງແຕ່ມື້ວານ ຕັ້ງແຕ່ມື້ຄືນນີ້ ຈັກບໍ່ແຊນເພິ່ນວ່າ ຕື່ນເຊົ້າມາເພິ່ນວ່າໄປຫານ້ອງອັນນັ້ນ ນ້ອງເອັດ ຫານ້ອງເອັດກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່? ໂດຍ. ຍັງລ່າສຸດນີ້ມີໃຜແດ່ຂຶ້ນມາຫາທາງທີມງານ? ດຽວນີ້ ແມ່ນ. ຍັງບໍ່ມີໃຜ. ແຕ່ເຫິງແລ້ວແມ່ນບໍ່? ໂດຍ. ເລື່ອງເຂົ້າເຮົາເດ້ ເຂົ້ານະ ຍັງພໍກິນຢູ່ບໍ່? ຍັງແຕ່ສີ່ສອບ. ຍັງສີ່ສອບ. ໂດຍ. ຫາກບໍ່ກຸ້ມບໍ່? ແຕ່ລະປີບໍ່ໄດ້ກຸ້ມບໍ່? ບໍ່ກຸ້ມ. ບໍ່. ເຮັດວຽກເອົາ ກໍຊື້ເຂົ້າກະສອບ. ເຮັດວຽກເອົາຕິ. ໂດຍ. ເຮັດວຽກ. ຊຸມື້ນີ້ເຈົ້າບໍ່ໄດ້ໄປເຮັດວຽກບໍ່ນ້ອງ? ບໍ່ ພັກ. ພັກເລີຍ. ເດືອນ 6 ເຂົາເຈົ້າກໍໃຫ້ຄິດໃໝ່ອີກ. ອໍ ວຽກຫຍັງກໍ ກຣີດຢາງບໍ່? ໂດຍ. ກຣີດຢາງເນາະ ເພາະວ່າຊ່ວງນີ້ມັນໃບມັນຫຼົ່ນເນາະ. ໂດຍ. ກຣີດບໍ່ໄດ້ບໍ່ຊ່ວງນີ້? ບໍ່. ຖ້າກຣີດນະຕາຍເລີຍເດ້. ໂດຍ. ແມ່ນບໍ່? ຢາງຕາຍເລີຍ. ເຮີ້ຍ ເຮີ້ຍ ອຸ້ມບຸນ ມີຊີ້ນມີໜັງແທ້ນີ້ຮະ. ຈັກປີແລ້ວເວີຍ? ຈັກປີແລ້ວ? ປີ 3 ເດືອນ. ປີ 3 ເດືອນ. ເອີຍ ອຸ້ມບຸນພີ່ນ້ອງເອີຍ ມາຕັ້ງແຕ່ເພິ່ນນ້ອຍໆພຸ້ນເນາະ. ໂດຍ. ມານີ້ ໂອ້ຍ ເປັນບ່າວແລ້ວບັດນີ້. ອຸ້ມເນາະ ຢູ່ໃນກະຕ໊ອບນ້ອຍ. ອ້າວ ມາຫຍັງວະ? ຄັກແນ່ ກຳລັງຮຽນເວົ້ານະເນາະ. ໂດຍ. ກຳລັງຮຽນ ຄືຮຽນປາກຮຽນວ່າ. ແມ່ນ. ຍ່າງໄດ້ແລ້ວບໍ່? ຍ່າງໄດ້ແລ້ວຊັ້ນ. ເຮີ້ຍ ອັນນີ້ພີ່ນ້ອງເອີຍ ກະມາເບິ່ງຍາມໃດກະຍັງງາມມ່ອງຕ້ອງຄືເກົ່າຢູ່ເນາະ ເຮືອນຊານເຮືອນແປ້ນ. ເປັນຈັ່ງໃດ ຄັກບໍ່ເຮືອນ? ຄັກເນາະ. ງາມຄັກ. ຕົວນີ້ລະຫວາ ເຮືອນເຈົ້າ ຕົວນີ້ບໍ່? ຕົວນີ້ບໍ່? ເອີ ຫຼັງນີ້ ຊິໄດ້ເຮົາມັນຄືກັນໂພດເນາະ. ໂອ້ ສີຟ້ານະແມ່ນເນາະ. ຊິເປັນສີນີ້ເນາະ ເຮືອນນີ້ເນາະ ເຮືອນເຈົ້າເນາະ. ໂດຍ. ອັນນີ້ເຮືອນລູກ ງາມ ງາມ ງາມ. ທາງນ້ອງເຈັດເດ້ ເປັນຈັ່ງໃດ? ເອົາລູກຢູ່ເຮືອນບໍ່? ໂດຍ. ຫາຢູ່ຫາກິນ ບັດຂອງກິນທຳມະຊາດເຮົາໄດ້ຫາຢູ່ໃນສົງນີ້? ປາ. ເອົາປາບໍ່? ໂດຍ. ຢູ່ຫ້ວຍບໍ່ ຫຼືວ່າຈັ່ງໃດ? ຢູ່ນ້ຳເຊ. ນ້ຳເຊ. ໂດຍ. ໄປເຮັດແນວໃດເອົາ? ດຳເອົາ. ຫຶ? ດຳ. ໂດຍ ດຳກໍຈັບ. ຈັບມືເປົ່ານີ້? ໂດຍ. ເອົ້າ ຈັບໄດ້ບໍ່ເນາະ? ເຮັດ ໄດ້. ເອົາໄຟສາຍເອົາຫຍັງ ດຳຢູ່ໃນນ້ຳພຸ້ນ. ໂດຍ. ການໃນນ້ຳ. ເອົາ ມັນຢູ່ໃນໃສ? ມັນຢູ່ໃນເຫີບຫີນບໍ່? ໂດຍ. ແກະ ມຸດລົງໄປ. ໂດຍ. ເອົາ ເຮັດສາທິດເບິ່ງດູ ສົມມຸດເອົາຫີນນີ້ບໍ່ຕິດ ເອົານຸ່ມນີ້ ສົມມຸດເອົາຫີນ ເອົາເປັນເຫີບຫີນ ເອົານຸ່ມຕັ້ງໄວ້ ຢູ່ຕາມໃດກໍໄດ້ນະ ຍຸບໄດ້ໝົດ. ໂອ້ ໃສ່ໂຄມບໍ່? ໃສ່ໂຄມແລ້ວກໍໃສ່ແວ່ນຕາແລ້ວກໍນັບ. ໂດຍ. ມຸດລົງໄປນີ້ເຫັນຮອດປາພຸ້ນ. ໂດຍ. ແບບນີ້ກໍມັນບໍ່ແຫ່ບໍ່ເນາະ? ຢ້ານແບບວ່າມັນຊິໃຫ້ເຮົາຈັບບໍ່ລະນີ້? ໂອ້ ຮະ? ຄຸນ ບໍ່? ໂດຍ. ປາໃຫຍ່ກໍຈັບບໍ່ໄດ້ ຄັນປາຊ່ຳນີ້ຈັບໄດ້. ບໍ່ ງ່າຍໆ ກໍຄືມັນສູ້ນ້ຳເນາະ. ໂດຍ. ມັນສູ້ນ້ຳຢູ່ແລ້ວນະ ວ່າຈິດວ່ານັ້ນກໍ ເອົາຊ່ວງສູ້ນ້ຳເດ້. ເກັ່ງ ເກັ່ງ ເກັ່ງຢູ່ເດ້ ພີ່ນ້ອງເອີຍເນາະ. ເກັ່ງຢູ່ ຈັບປາມືເປົ່າ. ໂດຍ. ຈັບປາມືເປົ່າແບບບໍ່ໃຊ້ອຸປະກອນ. ຍອມ ເນາະ. ໂອ້ ເອີຍ ທາງແມ່ໄດ້ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ແມ່ນະເຈັບກະເພາະ. ເຈັບກະເພາະ. ຢ້ານເດີນຜົວເນາະ. ເຈັບຄືກັນ. ເຈັບ. ຖ້າບໍ່ມີຢາກິນເດ້ ມີເງິນຊື້ຢາ ບໍ່ມີເງິນຊື້ຢາ. ເນາະ ຄືວ່າລະເປັນພະຍາດໂລກາ ທາງຈິດລິນສີດວງບໍ່ ທາງສະເພາະ? ໂດຍ. ອໍ ເປັນຈັ່ງໃດ ແບບ ຍັງມີແບບໃດແດ່ ແບບ ມັນເປັນ ບໍ່ ຂໍອະນຸຍາດນຳ ມັນເປັນແບບໃດ ເປັນນ້ຳອອກມາບໍ່ ຫຼືວ່າຈັ່ງໃດ ລິນສີດວງ? ອັນນັ້ນກະຊິໂດຍຈັ່ງໃດ ລະຫາມາເລີຍຈັ່ງໃດ ອັນນັ້ນເວລາຖ່າຍອອກເລືອດ. ອໍ ຖ່າຍເປັນເລືອດ. ໂດຍ ອອກເລືອດ ເວລາຖ່າຍອອກເລືອດເນາະ. ໂດຍ. ນັ່ງຊີ້ ນັ່ງເຈັບເດ້ ເຈັບ ນັ່ງປົກກະຕິເນາະ. ເຈັບ. ເຈັບ. ໂອ້ ແຕ່ເວລາຖ່າຍມັນອອກເລືອດ. ອອກແຕ່ກ່ອນ ອອກເລືອດຫຼາຍ ແຕ່ກ່ອນ. ແຕ່ການຮັກສານີ້ມັນຕ້ອງເຮັດແບບໃດແດ່? ຕ້ອງຜ່າຕັດບໍ່ ຫຼືວ່າຕ້ອງກິນຢາ? ໄປແລ້ວໂຮງໝໍມື້ນັ້ນ ບ່າວຈັນພາໄປແລ້ວ. ບໍ່ ເຂົາມັດເອົາເດ້. ມັດ? ໂດຍ. ໃນກົ້ນ. ບໍ່ໄດ້ອັນນັ້ນມາ ບໍ່ໄດ້ຜ່າຕັດ. ຜ່າຕັດ ໂອ້ ຜ່າຕັດແລ້ວນະ ເຂົາເຈົ້າມັດໃນກົ້ນ. ອໍ ມັດເຈົ້າ ມັດເຈົ້າ. ມັດທີ່ສະດວກໃຫ້ມັນແບບມັນເນົ່າ ໃຫ້ມັນຂາດຫຼຸດອອກເອງຊີ້ໄດ້ໄໝ? ເອົາແບບນັ້ນແມ່ນບໍ່? ໂດຍ. ຄືຊິເປັນລັກສະນະນັ້ນ. ອໍ ແລ້ວອາການບັດນີ້ມັນເປັນຈັ່ງໃດ? ມັນຍັງປົ່ງອອກມາອີກບໍ່? ໂດຍ ມັນປົ່ງອອກມາອີກ ແລ້ວລາວໄປອີກນຳ ຮອບທີສອງນະ ທ່ານໝໍນະກະເຮັດໃຫ້ຊື່ໆ ບໍ່ໄດ້ເສຍຄ່າເງິນ ໄປສອງເທື່ອ. ໄປສອງເທື່ອ. ໂດຍ ເຂົາເຈົ້າເຮັດໃໝ່. ແຕ່ວ່າກໍໄຄແນ່ແລ້ວບໍ່ນ້ອງ ຫຼືວ່າຍັງເຈັບຄືເກົ່າຢູ່? ຍັງເຈັບຄືເກົ່າ. ຍັງເຈັບຄືເກົ່າ. ປົ່ງເຂົ້າມາອີກຄືເກົ່າ. ໂດຍ. ເອົາເລີຍ ເນາະ ຄືເປັນແນວນີ້ເນາະ. ປົ່ງອອກອີກ. ຊິດວງມັນປົ່ງຍາວງອກອອກມາອີກເນາະ. ຖ້າຫາກວ່າໃນເລື່ອງຢານີ້ ເຮົາກິນນີ້ມັນໄຄແນ່ບໍ່ ຫຼືວ່າຈັ່ງໃດ? ມັນໄຄກັນເວລາກິນຢານະ ແບບໝົດຢານະ ມັນກໍເຈັບອີກ. ອັນນີ້ເຮົາຂອງອັນຂອງບໍ່ຕື່ນດອກ. ອໍ ເວລາເຮົາກິນຢາແລ້ວມັນເປັນອີກເນາະ ເຮົາມາເບິດຢາແລ້ວມັນເປັນອີກນະ ພີ່ນ້ອງເອີຍ. ຢູ່ນອນດິດຢາເນາະ. ຢູ່ນອນດິດຢາເນາະ. ໂດຍ. ໃນເລື່ອງໂລກແບບນີ້ເນາະ ມັນຊິເຊົາຢູ່ບໍ່ເນາະ ພີ່ນ້ອງເອີຍເນາະ. ແຕ່ລາວເປັນຫຼາຍປີແລ້ວເນາະ. ຫຼາຍປີແລ້ວ ຕອນທີມງານຍັງເຂົ້າມາ. ໂອ້ ຕອນນ້ອງຍັງນ້ອຍໆນະເປັນ. ຕອນນັ້ນເດ້. ໂດຍ. ໄດ້ເຮັດຫຍັງກໍແບບລຳບາກ ນຳກະຕົນກະໂຕເລີຍເນາະ. ໂດຍ. ຈາກທີ່ທາງເບິ່ງເປັນແຕ່ເຫິງແບບ ລາວໄດ້ໄປໂຮງໝໍກໍມີທີມງານເຂົ້າມານັ້ນແຫຼະ. ແຕ່ຕອນນັ້ນລາວບໍ່ໄດ້ໄປເລີຍ ຢູ່ຊື່ໆ. ແຕ່ທີມງານຍັງບໍ່ທັນໄດ້ເຂົ້າມານະ ຄືແບບວ່າເຈັບກໍຄືເຈັບເນາະ. ໂດຍ. ອົດ ບໍ່ໄດ້ ເອົາ. ໂອ້ ຫາເງິນຊື້ເຂົ້າກິນກໍທັງຍາກຕິ. ໂດຍ. ເອີຍ ບາດນີ້ກໍຄືກັນແລ້ວບາດນີ້ເນາະ. ເຂົ້າຍັງສາມສີ່ສອບ ກິນອີກບໍ່ເຫິງກໍເບິດແລ້ວ. ຈັກຄົນກໍລວມໆ ບໍ່ໄດ້ກິນນຳກັນເບິດບໍ່ນີ້? ກິນນຳກັນເບິດບໍ່? ເຮົາກິນ ກິນຕ່າງຫາກບໍ່? ໂດຍ. ໄກບໍ່ ສານານີ້ ໄກບໍ່? ບໍ່ໄດ້ໄກປານໃດ ລຸງເຮີມໄປແລ້ວ. ໄປແລ້ວບໍ່? ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າທາງເຮົາເອງກໍຂຶ້ນມາອີກຮອບນີ້ກໍພຸ້ນແຫຼະ ດຽວຊິໄປຊອກເບິ່ງກ່ອນວ່າຊິຕົກຢູ່ທາງໃດ ມື້ນີ້ກໍໄດ້ເນາະ. ອັນນີ້ກໍຖືວ່າເປັນນ້ຳຈິດນ້ຳໃຈຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເດີແມ່ເດີ. ໂດຍ. ຊື້ມາໃຫ້ ພໍໄດ້ປ່ຽນອາຫານເນາະ. ໂດຍ. ພໍໄດ້ປ່ຽນອາຫານ. ລາວມາຄ່ຳບໍ່ ລາວມາ? ຕອນທ່ຽງລາວກໍມາ. ທ່ຽງບໍ່? ຈັກໜ້ອຍລາວກໍມາ. ຂີ່ຈັກໄປບໍ່? ຮະ? ຂີ່ຈັກໄປ. ໂດຍ. ເອົາ ແຕ່ແມ່ລາວຟັງເຂົ້າໃຈ ແຕ່ລາວບໍ່ຄ່ອຍເວົ້າແມ່ນບໍ່? ໂດຍ. ໂອ້ ລາວເວົ້າ ເວົ້າເປັນ ແຕ່ວ່າຮູ້ເບິດເນາະ ເວລາເຮົາເວົ້າ. ຄຳເວົ້ານີ້ຟັງເຂົ້າໃຈເບິດເນາະ. ມັນຜັດ ມັນຮູ້ຢູ່. ບາງຄຳບໍ່? ພີ່ນ້ອງເອີຍເນາະ ກໍເບິດເທົ່ານັ້ນແຫຼະເນາະ ກໍດີໃຈນຳເພິ່ນນັ້ນແຫຼະ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຍັງຄິດເຫັນຢູ່ເນາະ. ໂດຍ. ຄອບຄົວຂອງທາງນ້ອງໆເພິ່ນ ພີ່ນ້ອງເອີຍ ເຮົາເອງກໍ ເອົາວ່າຊັ້ນ ໄດ້ຂຶ້ນມາຫາເພິ່ນແບບນີ້ກໍດີໃຈນຳຫັ້ນແຫຼະ ມີຜູ້ຫຼັກຜູ້ໃຫຍ່ເພິ່ນຍັງຄິດຮອດຄິດເຖິງ ຜູ້ທີ່ວ່າເພິ່ນເຄີຍຊົດຊ່ວຍ ເພິ່ນກໍຢາກໃຫ້ມາອັບເດດເບິ່ງວ່າຊັ້ນນະ ເປັນຈັ່ງໃດ ເຊົາຄັກແລ້ວບໍ່ວ່າຊັ້ນ. ເຈັບໄປມື້ໜ້າ ເຫັນບໍ່? ເນາະ ຖືວ່າຍັງບໍ່ດີຂຶ້ນ ວ່າໄງກັນເນາະ. ເລື່ອງພະຍາດໂລຄານີ້ ຍາກທີ່ຈະຢາກໃຫ້ມັນເຊົານີ້ແຫຼະ ມັນຍາກຢູ່. ໂດຍ. ມັນເປັນນີ້ແປັບດຽວເນາະ. ໂດຍ. ມັນເປັນນີ້ແປັບດຽວ ໃຫ້ມັນເຊົານີ້ມັນຍາກເນາະ. ແຕ່ແມ່ເຮັດຫຍັງໃນຊຸມື້ນີ້? ຢູ່ເຮືອນບໍ່ແມ່? ໂດຍ. ຢູ່ເຮືອນ. ເອີຍເນາະ ຝັນຫຍັງເມື່ອຄືນນີ້? ຢ້ານວ່າເນາະ ບໍ່ຝັນບອກເລກບອກເບີເນາະ. ຖືກເລກກໍຊິມາໃຫ້ອີກເດ້ນີ້ເນາະ ຄັນຖືກເລກເນາະ. ເອີຍ ພີ່ນ້ອງເອີຍ ວ່ານີ້ແຫຼະ ອັນນັ້ນເປັນບ່ອນໄວ້ເຄື່ອງຂອງບໍ່ອັນນີ້? ໂດຍ. ເປັນໄວ້ເຄື່ອງຂອງ. ໂອ້ ເພິ່ນມີຜັກປູກແນວນັ້ນແນວນີ້ເດ້ ພີ່ນ້ອງເອີຍເນາະ. ປູກຜັກປູກໝີ່. ໂດຍ ດຽວຈັ່ງໜ້ອຍຈັ່ງເລາະເບິ່ງເນາະ. ຫຼືວ່າໃນເລື່ອງການເຮັດວຽກນີ້ ຊິຮອດເດືອນ 6 ພຸ້ນບໍ່? ໂດຍ. ເຮັດ. ໂດຍ. ບາດນີ້ຈາກເດືອນ 6 ມານີ້ ເຮັດໄດ້ຈັກເດືອນບາດ? ຈະຮອດເດືອນໃດ? ເດືອນ 3 ນີ້ເຈົ້າກໍປິດອີກ. ຮອດເດືອນ 3 ກໍປິດເນາະ. ໂດຍ. ມັນຕ້ອງເຮັດຊ່ວງຝົນບໍ່ ຫຼືວ່າຈັ່ງໃດ? ຊ່ວງ ແມ່ນບໍ່? ຊ່ວງເດືອນ 6 ເນາະ ຝົນເນາະ ກຣີດຢາງຊ່ວງນັ້ນເດ້. ແມ່ນ ຕ້ອງເຮັດຊ່ວງນັ້ນບໍ່? ໂດຍ ກຣີດຢາງ ກຣີດຍາມແລ້ງນີ້ບໍ່ໄດ້ຕິ? ໂດຍ ຍາມໃບໄມ້ຫຼົ່ນ ຕ້ອງເອົານ້ຳໄປລ້ຽງຕົ້ນເດ້ເນາະ. ແຕ່ແມ່ເຄີຍເຮັດຢູ່ບໍ່? ເຮັດ. ເຄີຍກຣີດຢູ່ບໍ່? ເຄີຍ. ແມ່ກໍ ເມື່ອຍບໍ່? ເມື່ອຍເລີຍ. ເອີຍ ແຕ່ກະເພາະກໍເຈັບ. ແມ່ເຈັບກະເພາະ. ກະເພາະກໍເຈັບເນາະ. ອົດທົນເອົາແດ່ເນາະ. ສູ້ໆເດີແມ່ເດີເນາະ. ໂດຍ ສູ້ໆ ສູ້ໆໄປ ຄືແບບນີ້ແຫຼະ. ບໍ່ໄດ້ມາເຫິງແລ້ວ. ໂດຍ ຍັງເຈັບໆ ນອນໆແອດໆຢູ່ເນາະ. ໂດຍ. ຄິດວ່າຊິຊ່ວງຊິເຊົາແລ້ວ. ສ່ວນທາງນ້ອງໆເດ້ ເປັນຈັ່ງໃດໃນເລື່ອງຄອບຄົວເຮົາ? ໂດຍ. ກໍຖືວ່າໂອເຄຢູ່ເນາະ. ໂດຍ. ເຂົ້ານ້ຳບໍ່ໄດ້ກໍໜຶ້ງຕ່າງແມ່ນບໍ່? ໂດຍ. ອໍ ໜຶ້ງຕ່າງ. ມັດກິນແດ່ ກິນນຳກັນ. ໂດຍ. ໄປກິນເດ້. ບາງເທື່ອກໍເຂົ້າເຮືອນພໍ່ໝົດ ກໍກິນເຮືອນນ້ອງກໍໄດ້. ອໍ ແບ່ງກັນ ມີຫຍັງກໍກິນນຳກັນເນາະ. ໂດຍ. ໂດຍ. ບັດກິນນຳກັນແດ່ ບັດບໍ່ໄດ້ກິນນຳກັນແດ່ຫັ້ນແຫຼະເນາະ. ໂດຍ. ຄົນລະເຮືອນເດ້ພີ່ນ້ອງເອີຍເນາະ. ແຕ່ວ່າກໍຫຼັກໆເລີຍກໍລູກເຕົ້າເນາະ ກິນນຳກັນ ເຮືອນຄືກັນ. ແມ່ນ ເບິ່ງແຍງພໍ່ແມ່ຢູ່ແລ້ວເນາະ. ເບິ່ງແຍງກັນໄປ. ເຮັດຈັ່ງໃດບັດນີ້ຈັ່ງຊິເຊົາ ຖ້າພໍ່ບັດນີ້? ແພງບໍ່ຢາຊຸດໜຶ່ງນີ້? ແພງລະ 500,000. ຊຸດໜຶ່ງ 500,000. ຊຸດລະ 500,000. 500,000 ກິນໄດ້ ຈັກມື້? ໄດ້ລະ 2 ອາທິດ. 2 ອາທິດ. ກິນໄດ້ 2 ອາທິດບໍ່? ໂດຍ. ກິນຕໍ່ເນື່ອງເດ້ນີ້ເນາະ ພີ່ນ້ອງເອີຍ. ໂອ້ຍ ຄັນກິນຢາກໍເຊົາ ຄັນບໍ່ໄດ້ກິນກໍເຈັບອີກ. ຄັນບໍ່ໄດ້ກິນກໍເຈັບອີກເນາະ. ໂດຍ. ເປັນຫຍັງເນາະ ດູແລຊະເດີ. ດຽວມີໂອກາດອີກພີ່ນ້ອງ ມີໂອກາດດຽວຊິຂຶ້ນມາຖາມໄຖ່ອີກເດີ. ໂດຍ. ມື້ນີ້ກໍດຽວຊິໄປວຽກໄປງານກັບທາງບ່າວແສນກ່ອນ. ໂດຍ. ມີແຕ່ວ່າດີມຸກດີໃຈນຳເດີແມ່ເດີ. ຜູ້ຫຼັກຜູ້ໃຫຍ່ເພິ່ນມາຢ້ຽມຢາມຖາມໄຖ່ ແບ່ງປັນກັນໄປເນາະ ເຂົ້າຕົ້ມຂະໜົມລູກຫຼານ. ໂດຍ. ມາ ສະມາ ບ່າວສະດີ. ໂດຍ ໂດຍ. ປູກຜັກປູກໝີ່ໄປເນາະ ພີ່ນ້ອງເອີຍ. ເບິ່ງທາງນັ້ນກໍໄດ້ ອັນນີ້ເຮືອນເພິ່ນ ລ້ຽງແບ້ຕິ ອັນນ່າ ນ້ອງເອັດ. ໂດຍ ແບ້ ໂອ້ ແບ້ພໍ່. ເບິ່ງເດີ ລ້ຽງແບ້. ແບ້ບໍ່? ໂດຍ. ແບ້ຕະຫໍ່ບໍ່? ໂດຍ. ໂອ້ ຂີ້ແບ້ນີ້ເປັນປຸຍຄືຫຍັງນີ້ເນາະ. ໂດຍ. ໃສ່ຜັກໃສ່ຫຍັງນີ້ງາມຄືຫຍັງນີ້ເດ້ນີ້. ໂທ້ ນີ້ຊະນ້ອງ ຄອກແບ້ບໍ່ນີ້ນະ? ຄອກໄກ່. ຄອກໄກ່. ໂດຍ. ຄິດວ່າຄອກແບ້ນະ. ມີໄກ່ ລ້ຽງໄກ່ນຳບໍ່? ໝົດຕາຍແລ້ວ. ຕາຍເບິດແລ້ວ? ໂດຍ. ເປັນຈັ່ງໃດມັນຄືນັ້ນ? ມັນຖືກພາກ. ໄກ່ຖືກພາກ? ໂດຍ. ໂອ້ ໄກ່ຖືກພາກເລີຍພີ່ນ້ອງເອີຍເນາະ ເພາະວ່າມັນເລີ່ມນັ້ນແຫຼະເນາະ. ໂດຍ. ທາງນັ້ນແຖວບ້ານມັນກໍເປັນຄືກັນບໍ່? ໂດຍ. ໂດຍ ໂດຍ. ທາງນ້ອງເພິ່ນກໍຢຸດບໍ່ໄດ້ເຮັດວຽກ ຖືວ່າຫຼາຍເດືອນເຕີບນະເນາະ. ໂດຍ. ຕັ້ງແຕ່ດົນນະພີ່ນ້ອງເອີຍ. ຈັ່ງໃດກໍບໍ່ໄດ້ມີວຽກອື່ນເຮັດບໍ່ນ້ອງ? ຫຼືວ່າ ຫຼືມີແຕ່ວ່າກຣີດຢາງນີ້ບໍ່? ໂດຍ. ໂອ້ ເຫັນວ່າເຮົາຫາສະໝັກວຽກຕື່ມອີກຫັ້ນນະ. ບໍ່. ມັນກໍກົ່ນແລ້ວເນາະ. ໂດຍ. ຈັກຊິເຮັດຫຍັງບາດນີ້ ມີແຕ່ຫາຢູ່ຫາກິນໄປແຕ່ລະມື້ແຫຼະເນາະ. ໂດຍ. ພໍໄດ້ລ້ຽງປາກລ້ຽງທ້ອງໄປ. ຄືມີໝູນຳຊະບໍ່? ໝູໃຜຊັ້ນ? ໝູແມ່. ໂອ້ ຂອງແມ່ບໍ່? ແມ່ນ. ໂອ້ ໝູສອງໂຕພຸ້ນເນາະ. ໂດຍ. ເອົາ ດີໃຈນຳບາດນີ້ເນາະ ມີແຕ່ວ່າຊິໄປວຽກກ່ອນບາດນີ້ເນາະນ້ອງເດີ. ໂດຍ. ດຽວຊິໄປຫາເລາະເບິ່ງກ່ອນວ່າພີ່ນ້ອງເນາະ ມີຄອບຄົວໃດແດ່ ພີ່ນ້ອງເອີຍ. ແລ້ວກໍຂຶ້ນມານຳກັນສາມຄົນພີ່ນ້ອງເອີຍ. ພຸ້ນແຫຼະ ມື້ກັບຊິໄດ້ແວະລົງມາຫຼິ້ນນຳໃໝ່. ໂດຍ. ເອົາເນາະ ສະບາຍດີເດີນ້ອງເດີເນາະ ສະບາຍດີເນາະ. ໄປພີ່ນ້ອງເອີຍເນາະ ຊິເອົາໄປວຽກກ່ອນບາດນີ້. ເລາະເບິ່ງສວນຜັກກ່ອນ. ໂອ້ຍ ອຸ້ມບຸນເພິ່ນນອນແລ້ວເນາະ ນອນງ່າຍເດ້ນ້ອງອຸ້ມບຸນນີ້. ນອນແລ້ວພີ່ນ້ອງເອີຍ. ມາວັນນີ້ເປັນໃຫຍ່ເປັນບ່າວແລ້ວພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກະດີອົກດີໃຈນຳພີ່ນ້ອງເນາະ. ກະມີ ພໍດີວ່າມື້ນີ້ກະທາງແມ່ເພັດເນາະພີ່ນ້ອງເນາະ ທາງແມ່ເພິ່ນກໍໄດ້ຊື້ເຄື່ອງຊື້ຂອງມາຝາກມາຕ້ອນພີ່ນ້ອງເນາະ. ໂອ້ ຜັກງາມເດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ລຳລາໄປກ່ອນເນາະ. ກໍເລີຍກໍຂໍຂອບຄຸນທາງແມ່ຫຼາຍໆເດີແມ່ເດີເນາະ ທີ່ຊື້ໃຫ້ທາງທີມງານເນາະ ຫຼືວ່າທາງບໍ່ແສນເນາະ ເປັນສະພານບຸນໃຫ້ເນາະ. ກໍດີອົກດີໃຈນຳເນາະ ຂໍໃຫ້ແມ່ຢູ່ດີມີແຮງ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີແມ່ເດີເນາະ. ຫຼືວ່າທຸລະກິດການງານໃດໆກໍຂໍໃຫ້ຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ລຳລາໄປກ່ອນ ຢູ່ດີມີແຮງເດີເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.